ສະຫວັດດີຕອນເຊົ້າທຸກຄົນ. ຕື່ນແຕ່ເຊົ້າເລີຍມື້ນີ້ຫາມາໜຶ້ງເຂົ້າ ເຮັດຢາກເຮັດກິນໃຫ້ລູກໃຫ້ຜົວເດີພີ່ນ້ອງເດີ. ປີ້ງໝູເຮັດແຈ່ວມະກອກ. ເຄຍອັນນີ້ຫາກໍແລ້ວພີ່ນ້ອງເອີຍ. ກະໜ້າເພິ່ນຊິໄປເຮັດງານແຕ່ເຊົ້າເລີຍມື້ນີ້ ໄປກັບນ້ອງໆຄືເກົ່າຫັ້ນແຫຼະ. ເຮັດກັບເຂົ້າຊິ ມື້ນີ້ເພິ່ນຊິຖືອັນນີ້ໄປກິນເດີພີ່ນ້ອງເດີ ຖືອາຫານໄປກິນ ແຕ່ບໍ່ທັນໄດ້ລະ ໂມງມັນຮອດກ່ອນລະ. ເອົາ ໄປເບິ່ງກ່ອນ. ໂອ້ ຄັນງານບໍ່ໄດ້ໜັກໜາສາຫັດອີ່ຫຍັງກະເຮັດແຫຼະ ດີກວ່ານອນຢູ່ລ້າໆລະວ່າ. ແຈ່ວນີ້ພີ່ນ້ອງ ປີ້ງຊີ້ນໝູ. ລູກແດ່ຜົວແດ່ພີ່ນ້ອງ. ເອົາອາຫານມາແນ່ ໃຫ້ວາງນະລູກ ໝູນະ. ເທພໍປະມານເດີ ເທຫຼາຍເດີ. ອ້າວ ເປັນອະໄລເຮີ້ຍ? ບໍ່ໄດ້ໄປຊ້ຳ. ຮະ? ມັນບໍ່ຖ້າຊ້ຳ. ຂ້ອຍກໍລືມເອົາເບີມັນໄວ້ຢູ່ມື້ວານ. ເຮົານັດກັນແລ້ວ 6 ໂມງ. ຖ້າໜ້ອຍດຽວກໍບໍ່ໄດ້ເນາະ. ໂອ້ຍ. ເຮົາໄປແຕ່ 6 ໂມງບໍ? 6 ໂມງເຄິ່ງ. ເຮົາກໍເຂົ້ານີ້ ເຫັນຄືບໍ່ຂີ່ເຂົ້າໄປທາງຫຼັງໂຮງງານພຸ້ນ. ບອກວ່າຕອນແລກຊິເອົາເບີມັນໃຫ້ ມັນຊິຖ້າກໍບໍ່ຖ້າ ໜ້ອຍດຽວກໍບໍ່ຖ້າ. ເອົາຮຽນລູກ ເອົາຮຽນຫັ້ນແລ້ວ. ເອົາມາຈັກໂມງຫັ້ນ? ອອກມານອກໄປຕິ. ຂ້ອຍນີ້ແຫຼະເຮັດ ໃຜຊິເຮັດ? ບໍ່ໄປຊ້ຳ. ໂອ້ ຫົດເບິດແລ້ວ. ຈະໄປຖາມໃຜວ່າເຂົາໄປຫຍັງ? ໄປແນວໃດ ບໍ່ເອົາເບີກັນວະ? ບໍ່. ລຸງໄປໄໝ ເຂົາໄປສົ່ງຫາເງິນໃຫ້ລຸງ. ເອົາເງິນເຈົ້າເອົາໄປສົ່ງລູກ 20,000 ນະ ໄປສົ່ງໃຫ້.